ເປັນຫຍັງຫຼາຍຄົນຈຶ່ງຢາກມາສະຫະລັດອາເມລິກາ ທັງໆທີ່ບັດເງິນ, ບັດຄຳ, ບັດທອງ, ບັດອັນໃດເນຍ, ບັດຂຽວເນຍ ຕົກຢູ່ທີ່ 5 ລ້ານໂດລາເນາະ, ກໍຂາຍໝົດພາຍໃນມື້ດຽວ. ແລ້ວກໍມີຄອມເມັນມາແຊກອີກເນາະ ວ່າ ສຳລັບທຸລະກິດເນຍ, ນັກທຸລະກິດເນຍ ເຂົາເຈົ້າບໍ່ຫວັ່ນດອກ. ຂ້ອຍກໍເຫັນດີຄືກັນເນາະ. ຖ້າເປັນນັກທຸລະກິດນີ້ ຄິດວ່າມັນຄຸ້ມຢູ່ແລ້ວເນາະ, ຄືສະຫະລັດອາເມລິກາເນາະ ມັນກໍເປັນປະເທດມະຫາອຳນາດເນາະ, ຈະເລີນທາງດ້ານການເມືອງ ແລ້ວທາງດ້ານທຸລະກິດເນຍ ຄິດວ່ານັກທຸລະກິດເຂົາເຈົ້າຄຸ້ມຄ່າຢູ່ແລ້ວເນາະ ສຳລັບຈ່າຍ 5 ລ້ານໂດລານະ. ແຕ່ເຮົາມາເບິ່ງກັບກັນເນາະ, ສຳລັບແບບເຮົາເນຍ ຄົນທີ່ຫາເຊົ້າກິນຄ່ຳ ຫາຄ່ຳກິນເຊົ້າເນຍ ຢ່າວ່າເລີຍເນາະ, ອັນ 5 ລ້ານໂດລາ ຊາດນີ້ຈັກຊິໄດ້ມາຢູ່ບໍ່ ກໍເທົ່ານັ້ນແຫຼະ. ແຕ່ຖ້າເຮົາມີ 5 ລ້ານໂດລາເນຍ ຖ້າເຮົາມີສ່ຳນັ້ນ ເຮົາກໍຕ້ອງມີເໜືອນັ້ນຢູ່ແລ້ວເນາະ, ເຮົາຕ້ອງເຮັດທຸລະກິດ ເຮົາຕ້ອງເຮັດອັນໃດສັກຢ່າງແລ້ວ ທີ່ມັນເງິນເໜືອນັ້ນນະ 5 ລ້ານໂດລານີ້ໂຊະຈ່າຍເນາະ. ແຕ່ບັນຫາກໍຄືເຮົາບໍ່ມີ 5 ລ້ານໂດລາດູ ມັນຫຍຸ້ງຍາກ. ຄະແນນມີ 1 ລ້ານໂດລາກ່ອນ ກໍວ່າບໍ່ໄດ້ເນາະ, ເຮົາກໍບໍ່ສາມາດກະຕວງໄດ້ອະນາຄົດ, ບາງທີເຮົາອາດຈະຖືກເລກເດ້. ຕ້ອງໄດ້ຊື້ເລກກ່ອນໃດ໋, ບໍ່ແມ່ນວ່າຢູ່ບໍ່ຢູ່ແລ້ວຖືກເລກນີ້ເນາະ, ມັນກໍເປັນໄປບໍ່ໄດ້ແຫຼະ.